ສະບາຍດີ. ເມື່ອທ່ານມາວຽງ ມາລາວ ຄິດຢາກໄປທ່ຽວ ຄິດຢາກໄປວຽງຂອງທ່ານ ຄິດຫາກີນ້ອຍ Channel 020 577 6246. ສະບາຍດີທ່ານຜູ້ຊົມ, ບໍ່ໄດ້ເຈີກັນດົນແລ້ວ. ກ່ຽວກັບຂ່າວໆ ເຮົາມາເບິ່ງຂ່າວກ່ຽວກັບການຮ່ວມມືທາງທະຫານລະຫວ່າງລາວ-ຣັດເຊຍ ຫຼືວ່າ ລາວຣັສ 2026 ນີ້ ຖືວ່າເພິ່ນເອງກໍໄດ້ມີການຊ້ອມຮົບກັນຢ່າງດຸເດືອດ ແລະກະໝັ້ນຄົງແຂງແກ່ງເຈົ້າທ່ານຜູ້ຊົມ. ເອົາໃຈໃສ່ເພີ່ມທະວີວຽກງານປ້ອງກັນການເມືອງຮອບດ້ານ ໃນການຝຶກອົບຮົມຫັດແອບຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ລາວຣັສ 2026. ຂໍ້ມູນຈາກທາງວິທະຍຸກະຈາຍສຽງກອງທັບປະຊາຊົນລາວ FM 99.7 ເມກາເຮີດ ເພິ່ນເປີດເຜີຍໃຫ້ຮູ້ວ່າ ໃຫ້ຖືເອົາວຽກງານການເມືອງແນວຄິດເປັນກົກ ເນັ້ນໜັກກ່ຽວກັບໜ້າທີ່ສຳຄັນໜຶ່ງທີ່ມີພາລະບົດບາດສຳຄັນໃນການຜັນຂະຫຍາຍວຽກງານການເມືອງແນວຄິດ, ເຮັດໃຫ້ພະນັກງານນັກຮົບ ຕະຫຼອດຮອດປຸກລະດົມຂົນຂວາຍພໍ່ແມ່ປະຊາຊົນຮັບຮູ້ເຂົ້າໃຈຕໍ່ແນວທາງ, ມະຕິຄຳສັ່ງຕ່າງໆຂອງຂັ້ນເທິງ, ໂດຍແມ່ນໜ້າທີ່ຫຼັກຂອງອົງການການເມືອງ, ລວມເຖິງສ້າງບັນຍາກາດໃຫ້ມີຄວາມຟົດຟື້ນ ແລະ ປຸກລະດົມຈິດໃຈໃຫ້ພະນັກງານນັກຮົບຢູ່ໜ້າສະໜາມຕົວຈິງ ມີຄວາມເຊື່ອໝັ້ນຕໍ່ແນວທາງ, ມີແນວຄິດໜັກແໜ້ນ, ເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍເວົ້າລວມ. ເວົ້າສະເພາະກໍແມ່ນນາຍ ແລະ ພົນທະຫານທີ່ເຂົ້າຮ່ວມການຝຶກອົບຮົມຫັດແອບຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ລາວຣັສ 2026. ສະຫາຍພັນເອກ ແສງອະລຸນ ແກ້ວສະຫວ່າງ ຮອງຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບໃຫ້ຮູ້ວ່າ ໃນການຝຶກອົບຮົມຫັດແອບຊ້ອມຮົບຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ລາວຣັສ 2026 ການດຳເນີນວຽກງານພັກ ວຽກງານການເມືອງ ແມ່ນມີຄວາມໝາຍ ຄວາມສຳຄັນຢ່າງຍິ່ງຕໍ່ການຈັດຕັ້ງຊີ້ນຳ ນຳພາການຫັດແອບຊ້ອມຮົບຮ່ວມໃນຄັ້ງນີ້ ເປັນການປະກອບສ່ວນຊ່ວຍໃຫ້ທັງຄະນະພັກ, ຄະນະບັນຊາແຕ່ລະຂັ້ນ, ແຕ່ລະໂຮງຫັດແອບເຊື່ອມຊຶມ ເຂົ້າໃຈການຈັດຕັ້ງນຳພາບັນຊາກຳລັງ ແລະ ຮູ້ນຳພາເຄື່ອນໄຫວວຽກງານການເມືອງໃນແຕ່ລະໄລຍະຂອງການຫັດແອບຊ້ອມຮົບຮ່ວມ, ປະກອບສ່ວນເຮັດໃຫ້ພະນັກງານ ນັກຮົບບັນດາອົງການ, ກົມກອງ, ເຫຼົ່າຮົບຕ່າງໆ ທີ່ເຂົ້າຮ່ວມໃນຄັ້ງນີ້ເຂົ້າໃຈ, ກຳແໜ້ນຈຸດປະສົງ, ຄາດໝາຍ ແລະ ໜ້າທີ່ການເມືອງຂອງຕົນ ໃນການຫັດແອບຊ້ອມຮົບຮ່ວມລະຫວ່າງສອງກອງທັບລາວ-ຣັດເຊຍໃຫ້ເລິກເຊິ່ງ, ສ້າງຄວາມເຂັ້ມແຂງທາງດ້ານຈິດໃຈ, ມານະຈິດ ແລະ ຄວາມອົດທົນ ຜ່ານຝ່າອຸປະສັກນານາປະການ, ສ້າງບັນຍາກາດຂອງການຝຶກອົບຮົມ ແລະ ຊ້ອມຮົບຮ່ວມມີຄວາມຟົດຟື້ນ, ມ່ວນຊື່ນ, ມີຄວາມສາມັກຄີຮັກແພງ ຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງກຳລັງກອງທັບລາວ ແລະ ຣັດເຊຍ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສະຫາຍພັນເອກ ແສງອະລຸນ ແກ້ວສະຫວ່າງ ຍັງໃຫ້ຮູ້ຕື່ມອີກວ່າ ວຽກງານການເມືອງ ປະດັບປະດາສະຖານທີ່ຂອບເຂດຝຶກອົບຮົມ ແລະ ຊ້ອມຮົບຮ່ວມດ້ວຍຜ້າສາກຄຳຂວັນ, ທຸງຊາດ ແລະ ທຸງທິວ ເປັນລະບຽບຈົບງາມ, ຮັບປະກັນລະບົບເຄື່ອງສຽງ, ໂທລະໂຄ່ງ ແລະ ເຄື່ອນໄຫວສາຍຮູບເງົາຢູ່ພາກສະໜາມ, ຈັດຕັ້ງເກັບກຳຂ່າວ, ບັນທຶກພາບການຝຶກອົບຮົມຫັດແອບຊ້ອມຮົບ ເພື່ອລາຍງານຂ່າວຜ່ານສື່ຕ່າງໆເປັນແຕ່ລະໄລຍະ, ພ້ອມທັງຈັດຕັ້ງກິດຈະກຳ, ຂະບວນການແລກປ່ຽນສິລະປະວັດທະນະທຳເຊິ່ງກັນແລະກັນ, ເຮັດໃຫ້ມີບັນຍາກາດເບີກບານມ່ວນຊື່ນ ແລະ ສ້າງຄວາມສາມັກຄີ, ສາມາດຮັບປະກັນໃຫ້ການຝຶກອົບຮົມຫັດແອບໃນຄັ້ງນີ້ບັນລຸຜົນສຳເລັດຮອບດ້ານ, ຍົກສູງຄວາມຮູ້ຄວາມສາມາດ ແລະ ຄວາມຊຳນິຊຳນານໃນການນຳສົ່ງກຳລັງທາງອາກາດເຂົ້າຕີເປົ້າໝາຍ. ການນຳສົ່ງກຳລັງທາງພົນອາກາດເພື່ອເຂົ້າບຸກຕີກຳລັງຜູ້ບໍ່ຫວັງດີ ແລະ ກຸ່ມກໍ່ການຮ້າຍຕ່າງໆທີ່ເຂົ້າມາຍຶດຕັ້ງຄ້າຍໃນຂອບເຂດຮັບຜິດຊອບຕາມຊາຍແດນຕົວເມືອງ ກໍເປັນໜ້າທີ່ໜຶ່ງທີ່ສຳຄັນທີ່ສຸດຂອງກອງທັບ ເພື່ອໄປສ້າງທ່າໄດ້ປຽບ ແລະ ຄວາມໄວໃນການເຂົ້າບຸກຕີຍຶດພື້ນທີ່ຈຸດໄດ້ປຽບ. ດັ່ງນັ້ນ, ເພື່ອສ້າງໃຫ້ນາຍ ແລະ ພົນທະຫານໃນກອງທັບມີຄວາມຮູ້, ຄວາມສາມາດ, ຊຳນິຊຳນານໃນການນຳພາ ນຳໃຊ້ພາຫະນະອາວຸດ ແລະ ຍຸດທະວິທີການໂດດຈ້ອງ, ການໂຍດພົນທາງອາກາດ ດ້ວຍເຮືອບິນຂຶ້ນຊື່ ມິກ-17 ໃນການຝຶກອົບຮົມ, ຝຶກຊ້ອມອົບຮົມຫັດແອບຊ້ອມຮົບຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ດາວໂຣສ 2026. ດັ່ງນັ້ນ, ນາຍແລະພົນທະຫານກອງທັບປະຊາຊົນລາວ ຈຶ່ງໄດ້ຮັບການສິດສອນ ແລະ ຂັ້ນຕອນການນຳໃຊ້ຈ້ອງ, ຂັ້ນຕອນວິທີການໂດດຈ້ອງ ແລະ ໂຍດພົນລົງສູ່ຈຸດເປົ້າໝາຍດ້ວຍເຮືອບິນ. ກຳໄລບາດກ້າວຂັ້ນຕອນຂະນະທີ່ເຮືອບິນກຳລັງບິນຢູ່ໃນລະດັບສູງ ແລະ ລະດັບຕ່ຳ ເພື່ອເຂົ້າບຸກຕີເປົ້າໝາຍ, ເສີມກຳລັງດ້ວຍຄວາມວ່ອງໄວ ແລະ ຊຳນິຊຳນານໃນການນຳໃຊ້ອຸປະກອນຍຸດທະວິທີ, ເຊິ່ງຖືເປັນສ່ວນສຳຄັນໃນການວາງແຜນສູ້ຮົບຊ່ວຍໜູນທາງດ້ານຕ່າງໆ ທີ່ເຂົ້າເຮັດໜ້າທີ່ສູ້ຮົບ ເພື່ອປັດເຂ່ຍກຸ່ມຄົນບໍ່ດີ, ບໍ່ຫວັງດີ ແລະ ກຳລັງຜູ້ກໍ່ການຮ້າຍດ້ວຍການຂົນສົ່ງທາງອາກາດ. ໃນການຝຶກອົບຮົມຫັດແອບຊ້ອມຮົບຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ດາວໂຣສ 2026 ໃນຄັ້ງນີ້, ກອງທັບລາວຍັງໄດ້ຮັບການຖ່າຍທອດບົດຮຽນທີ່ສຳຄັນຈາກຄູຝຶກ ແລະ ຊ່ຽວຊານກອງທັບຣັດເຊຍ ໃນການນຳໃຊ້ໂດຣນເຂົ້າໃນການສອດແນມ ໃນການລາດຕະເວນ, ລວມເຖິງການສູ້ຮົບ. ນອກນັ້ນ, ຍັງໄດ້ຖ່າຍທອດການນຳໃຊ້ເຄື່ອງກວດຈັບໂດຣນ ຕໍ່ຕ້ານສະກັດກັ້ນໂດຣນ ເພື່ອສ້າງຂີດຄວາມສາມາດໃຫ້ກອງທັບລາວ ໃນການນຳໃຊ້ເຮືອບິນບໍ່ມີຄົນຂັບ ຫຼືວ່າໂດຣນ ເຂົ້າໃນວຽກງານຂອງກອງທັບ ເພື່ອສ້າງຂີດຄວາມສາມາດ ແລະ ປະສິດທິພາບຂອງກອງທັບໃຫ້ນັບມື້ນັບສູງຂຶ້ນ. ສ່ວນບັ້ນຮົບຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ດາວໂຣສ 2026 ແມ່ນໄດ້ສຳເລັດລົງດ້ວຍໝາກຜົນອັນຈົບງາມ. ໃນວັນທີ 12 ມິຖຸນາ 2026 ທີ່ສະໜາມຫັດແອບວິທະຍາຄານນາຍທະຫານບົກ ກົມມະດຳ ໄດ້ມີພິທີປິດການຊ້ອມຮົບຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ດາວໂຣສ 2026 ໂດຍການຮ່ວມເປັນປະທານຂອງສະຫາຍພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ຫົວໜ້າຄະນະຊີ້ນຳລວມການຝຶກອົບຮົມຫັດແອບຊ້ອມຮົບຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ດາວໂຣສ 2026 ແລະ ສະຫາຍພັນເອກ ອີວານ ຕາຣາເຢບ ຜູ້ຊ່ວຍຜູ້ບັນຊາການທະຫານເຂດຕາເວັນອອກກອງທັບຣັດເຊຍ, ມີຄະນະຜູ້ຊີ້ນຳການຝຶກອົບຮົມຫັດແອບ, ຄະນະຊີ້ນຳຝ່າຍລາວ ແລະ ຣັດເຊຍ, ຕາງໜ້າຄະນະກົມໃຫຍ່, ແຂກຖືກເຊີນ ພ້ອມດ້ວຍນາຍ ແລະ ພົນທະຫານທັງຝ່າຍລາວ ແລະ ຣັດເຊຍເຂົ້າຮ່ວມ. ສະຫາຍພົນໂທ ສາຍໃຈ ກົມມະສິດ ໄດ້ມີຄຳເຫັນສະແດງເຖິງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງການຝຶກອົບຮົມຫັດແອບໃນຄັ້ງນີ້, ເຊິ່ງເປັນການສົມທົບສູ້ຮົບຮ່ວມກັນ, ເປັນການຮ່ວມມືລະຫວ່າງປະຊາຊົນທັງສອງຊາດ ລາວ-ຣັດເຊຍ ເວົ້າລວມ, ບໍ່ສະເພາະແມ່ນສອງກອງທັບ ໃຫ້ນັບມື້ນັບໜັກແໜ້ນ ແລະ ຮອບດ້ານຍິ່ງໆຂຶ້ນ, ທັງເປັນການຍົກສູງປະສົບການ, ຄວາມອາດສາມາດຂອງກອງທັບ ທັງພາຍໃນ ແລະ ໃນເວທີສາກົນຮ່ວມກັນ. ພ້ອມທັງເນັ້ນໜັກໃຫ້ບັນດາເຫຼົ່າຮົບ ພາຍຫຼັງໄດ້ຝຶກອົບຮົມຫັດແອບຊ້ອມຮົບຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ດາວໂຣສ 2026 ຈຶ່ງໄດ້ນຳເອົາບົດຮຽນທາງດ້ານສິລປະຍຸດ ຂໍໂທດເຈົ້າ, ຍຸດທະວິທີຕ່າງໆ ເປັນຕົ້ນແມ່ນການນຳໃຊ້ອາວຸດ ປະສານສົມທົບກັບພາຫະນະທີ່ທັນສະໄໝ, ປືນໃຫຍ່, ເຮືອບິນບໍ່ມີຄົນຂັບ ຫຼືວ່າໂດຣນ, ການສູ້ຮົບທາງນ້ຳ, ການນຳສົ່ງກຳລັງທາງອາກາດໄປຈັດຕັ້ງຜັນຂະຫຍາຍເຂົ້າສູ່ໜ້າທີ່ການເມືອງຂອງກົມກອງໃຫ້ເກີດດອກອອກຜົນ. ສະຫາຍພັນເອກ ອີວານ ຕາຣາເຢບ ກໍໄດ້ກ່າວວ່າ, ຜ່ານການຈັດຕັ້ງຊ້ອມຮົບຮ່ວມໃນຄັ້ງນີ້, ນາຍ ແລະ ພົນທະຫານທັງສອງຝ່າຍແມ່ນໄດ້ແລກປ່ຽນຖອດຖອນບົດຮຽນການນຳໃຊ້ພາຫະນະອາວຸດຕ່າງໆ, ລວມເຖິງຍຸດທະວິທີໃນການສູ້ຮົບ, ເພື່ອເປັນການຍົກລະດັບຄວາມຮູ້, ຂີດຄວາມສາມາດທາງດ້ານການວາງແຜນວຽກງານ, ການກະກຽມຈັດຕັ້ງຊ້ອມຮົບ ແລະ ແບບແຜນການບັນຊາກົມກອງ, ສິລປະຍຸດ, ຍຸດທະວິທີການສູ້ຮົບ ໃຫ້ມີຄວາມຊຳນິຊຳນານ, ໂດຍສະເພາະແມ່ນການນຳໃຊ້ພາຫະນະເຕັກນິກ, ອາວຸດທີ່ທັນສະໄໝ, ເຊິ່ງສິ່ງເຫຼົ່ານີ້ຖືວ່າເປັນການປະກອບສ່ວນສຳຄັນເຂົ້າໃນການສ້າງກອງທັບປະຊາຊົນລາວໃຫ້ກາຍເປັນກອງທັບມີແບບແຜນ ແລະ ທັນສະໄໝໃນໄລຍະໃໝ່. ນອກຈາກນີ້, ຕະຫຼອດໄລຍະການຊ້ອມຮົບຮ່ວມກັນ ຍັງໄດ້ແລກປ່ຽນວັດທະນະທຳ ແລະ ການເຄື່ອນໄຫວກິດຈະກຳຕ່າງໆຮ່ວມກັນ, ເຊິ່ງເປັນການຮັດແໜ້ນຄວາມສາມັກຄີຂອງທັງສອງກອງທັບລາວ-ຣັດເຊຍ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ຕໍ່ກັບໝາກຜົນ ຜົນສຳເລັດໃນການຊ້ອມຮົບຮ່ວມລາວ-ຣັດເຊຍໃນຄັ້ງນີ້, ທາງກະຊວງປ້ອງກັນປະເທດແຫ່ງ ສປປ ລາວ ກໍໄດ້ປະດັບຫຼຽນໄຊພີລະອາດຫານຊັ້ນສາມ ແລະ ຫຼຽນກາມິດຕະພາບຂອງກອງທັບປະຊາຊົນລາວ ໃຫ້ຄະນະນຳຣັດເຊຍ ແລະ ຝ່າຍລາວຢ່າງສົມກຽດ. ໃນໂອກາດດັ່ງກ່າວ ຍັງໄດ້ຈັດພິທີບາສີສູ່ຂວັນໃຫ້ແກ່ນາຍ ແລະ ພົນທະຫານຝ່າຍຣັດເຊຍ ເພື່ອສະແດງເຖິງຮີດຄອງປະເພນີອັນດີງາມຂອງຊາດລາວເຮົາ, ເພື່ອສະແດງຄວາມສາມັກຄີຮັກແພງ ແລະ ເພື່ອອວຍພອນໄຊແດ່ບັນດາສະຫາຍຄະນະຊີ້ນຳ, ຄູຝຶກ ແລະ ຊ່ຽວຊານຣັດເຊຍ ເດີນທາງມາໃຫ້ການຝຶກອົບຮົມຫັດແອບໃຫ້ກອງທັບລາວ ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ. ຂໍຂອບໃຈຂໍ້ມູນຂ່າວຈາກທາງວິທະຍຸກະຈາຍສຽງກອງທັບປະຊາຊົນລາວ FM 99.7 ເມກາເຮີດ ໂດຍ ຄຳໄຕ ຈັນນະຄອນ ນ້ອຍ Channel.